ສອງເຮົາກໍຈັດຢູ່ທີ່ນີ້ເນາະ ແລະ ປີໜ້າເຊື່ອວ່າຈະມີຄັ້ງທີສາມ. And we believe that we gonna have the third time in the future. Amen. ອາເມນ. ຢາກໃຫ້ມີຄອນເສີດຄັ້ງທີສາມອີກບໍ່? ໂອເຄ ເຜື່ອພີ່ນ້ອງຢາກເນາະ. Yeah. ເຈົ້າ ສະນັ້ນເຮົາຈະມາຮ່ວມຫຼິ້ນເກມນຳກັນກ່ອນເນາະ ກ່ອນທີ່ເຮົາຈະຮັບຊົມ ແລະ ຮັບຟັງເນາະ ເພື່ອລໍຖ້າສິລະປິນຂອງເຮົາໃນການຕຽມຕົວ. Alright, we should start some game. Yeah, play together. ເຈົ້າ ໂອເຄເນາະ ເນື່ອງຈາກວ່າເກມທີ່ເຮົາຈະຫຼິ້ນ ຖ້າຜູ້ໃດເນາະ ມີແອວອ່ອນໆເນາະ ມີແຂນອ່ອນໆ ມີຂາອ່ອນໆເນາະ ເຮົາຈະມີຂອງລາງວັນໃນຄ່ຳຄືນນີ້ໃຫ້ ເນື່ອງຈາກວ່າເຈົ້າພາບເພິ່ນໄດ້ຈັດຕຽມຂອງລາງວັນໄວ້. Yes, if you have a good belt to swing, very nice swing, yeah, we will see and we will have a special gift to give to you. ເຈົ້າ ແມ່ນແລ້ວເນາະ. ຜູ້ໃດເຄີຍກິນຕຳບັກຫຸ່ງບ້ານເຮົາແດ່ ຂໍຍົກມືເນາະ. Who is have been eating the papaya salad? ຄົນຕ່າງປະເທດກໍໄດ້ເນາະ ຖ້າເຄີຍກິນຕຳບັກຫຸ່ງຢູ່ປະເທດລາວ ຂໍໃຫ້ຍົກມື. ອໍ ມີຫຼາຍ Mostly of the Lao people eat papaya salad. ແຕ່ວ່າຕຳບັກຫຸ່ງບ້ານເຮົານີ້ແມ່ນຕ້ອງໃສ່ທີ່ພິເສດ. Yeah. But the papaya salad in our country or in Laos, we put special things. ເຮົາຈະໃສ່ ຈັກຊິວ່າແນວໃດ ຄຳສຸພາບເຮົາຊິວ່າແນວໃດ ປາລ້າ ປາລ້າເນາະ ພາສາລາວ ຖ້າຊິເວົ້າວ່າປາແດກ ມັນກະຄືສັບຕົງເກີນໄປເນາະ ຄຳວ່າເອົາປາລ້າດີກວ່າ ມັນຊິຄືວ່າເປັນຕາແຊບ. We can say that kind of maybe bad fish or kind of sauce fish. Yes. ເນາະ ຜູ້ໃດເຄີຍຮ້ອງເພງຕຳບັກຫຸ່ງເນາະ ຂໍຍົກມືແດ່. ຢູ່ໃນນີ້ຜູ້ໃດເຄີຍຮ້ອງເພງຕຳບັກຫຸ່ງ? Have you ever sing the song, papaya salad song? ເຮົາຈະຮ້ອງໃຫ້ຟັງຮອບໜຶ່ງ ຫຼັງຈາກນັ້ນເຮົາຈະພາເຮັດທ່າຕຳບັກຫຸ່ງ ເພາະວ່າຫຍັງ ຄົນລາວເຮົາເນາະ ວັດທະນະທຳລາວເຮົາຄືກິນຕຳບັກຫຸ່ງເນາະ ເຮົາຈະມີທ່າປະຈຳວັດທະນະທຳຂອງເຮົາເນາະ. Yes, we gonna sing one time and later we do the action and we try to do in the cultural way. ເຈົ້າ ຂໍນັກດົນຕີພ້ອມຫຼືຍັງເນາະ? ພ້ອມແລ້ວ. ເຮົາຈະຮ້ອງໃຫ້ຟັງຮອບໜຶ່ງກ່ອນເນາະ ຫຼັງຈາກນັ້ນເຮົາຈະເຊີນເນາະ ບາງທ່ານທີ່ຈະຂຶ້ນມາເຮັດທ່າປະກອບ. We will sing one time first. ຜູ້ໃດຮ້ອງໄດ້ຂໍໃຫ້ຮ້ອງນຳກັນ. Why don't you stand? Yeah. Could you please stand up? ຂໍເຊີນທຸກຄົນລຸກຢືນຂຶ້ນເນາະ. ເມື່ອໃສ່ປາແດກ ໃສ່ໝາກເຜັດ ໃສ່ບັກນາວ ໃສ່ກະປິແລ້ວ ຂໍພີ່ນ້ອງຊີມວ່າແຊບບໍ່? ຈັບຊີມເນາະ. ເປັນແນວໃດ? ເຜັດ. ເອົາມາໃສ່ສົ້ມຕຳ ອີກຮອບໜຶ່ງ. ສົ້ມຕຳ ຕຳບັກຫຸ່ງ ສົ້ມຕຳ ເອົາຕຳບັກຫຸ່ງ ສົ້ມຕຳ ເອົາບັກຫຸ່ງມາໃສ່ ໃສ່ນ້ຳປາ ໃສ່ກະປິໜ້ອຍໜຶ່ງ ເອົາ ໃສ່ນ້ຳປາ ໃສ່ມະນາວໜ້ອຍໜຶ່ງ ເອົາໃສ່ປາແດກນິດໜ້ອຍ ເອົາໃສ່ປາແດກນິດໜ້ອຍ ເອົາມາໃສ່ ສົ້ມຕຳ. Okay, this is kind of the model. ຮູ້ສຶກວ່າພີ່ນ້ອງຢາກຈະ Yeah, that's why we say we will try to do in cultural way, in cultural way. ລໍເນາະ ຊິຂໍສຳພາດກ່ອນວ່າມາແຕ່ໃສເນາະ. Yeah, we want to interview him. ເຈົ້າມາແຕ່ໃສເນາະ? ຂ້ອຍມາແຕ່ວຽງຈັນ. ເຈົ້າເດມາແຕ່ໃສ? ບ້ານເກີດເມືອງນອນ ຢູ່ສະຫວັນນະເຂດ. ຊື່ຫຍັງເນາະ? ເວົ້າໃຫ້ I came from ສະຫວັນນະເຂດ. ຊື່ທ້າວສົມສະໜຸກ ຊື່ຫຼິ້ນສະໜຸກເກີ ຫຼືເອີ້ນຈັ່ງຊັ້ນກໍໄດ້ບໍ່ຮູ້. My name is Somsanouk, but you can call me Snooker. ເພິ່ນຊື່ຫຼິ້ນວ່າສະໜຸກເກີ. ຜູ້ໃດຢາກຍິງສະໜຸກເກີມາຫາເພິ່ນເນາະ. ອ້າວ ບໍ່ແມ່ນເນາະ. Who like to play snooker, just come to be with him. ອີກຄົນໜຶ່ງທີ່ຂ້າພະເຈົ້າຢາກເຊີນຂຶ້ນມາ ເພື່ອຈະໃຫ້ເພິ່ນເປັນຕົວແບບ ແລະ ເຮັດໄດ້ດີຫຼາຍເນາະ. Yeah, we believe that he will be very good model for us. Is it? ຂໍເຊີນເນາະ ຊິກເກນ. ຂຶ້ນມາເລີຍເນາະ ຂຶ້ນມາເລີຍ. ພີ່ນ້ອງອາດຈະເຫັນຫຸ່ນເພິ່ນເປັນຈັ່ງຊີ້ ຍ້ອນວ່າເພິ່ນກິນຕຳບັກຫຸ່ງຫຼາຍ. ອ້າວ ບໍ່ແມ່ນເນາະ ໂບດອານຸ. Yeah, her name is ໄກ່ or chicken. We call her chicken. Yeah, and we like to eat chicken also. ຂໍເຊີນພີ່ນ້ອງຝັ່ງນີ້ເນາະ ຂໍເຊີນທຸກຄົນນັ່ງລົງກ່ອນເນາະ ດຽວຈະໃຫ້ເບິ່ງຕົວແບບເນາະ ໃຫ້ເບິ່ງຕົວແບບກ່ອນ. Okay, we have a model. Yeah. ຂໍເຊີນນັ່ງເນາະ ເຊີນນັ່ງລົງ. ອັນນີ້ບໍ່ໃຫ້ນັ່ງເນາະ ແຕ່ເຊີນພີ່ນ້ອງນັ່ງ. ສອງຄົນນີ້ບໍ່ໃຫ້ນັ່ງເນາະ. ຂໍໄກ່ຢືນຢູ່ຂ້າງໜ້າເນາະ. ຖ້າຄົກເປັນແນວໃດ? ຄົກຕຳຫຸ່ງເຮັດເນາະ ຄົກແບກອົກຄົກ ຫຼື ອຸ້ມຄົກ ເຊີນ. ເຈົ້າ ຄົກໃຫຍ່ໆກໍໄດ້ເນາະ. ຖ້າຕຳເດ້ ບັດນີ້ຈັບສາກ. Yeah, prepare the material of papaya and try to cook it. How to cook? ບັດນີ້ຈັບເອົາບັກຫຸ່ງມາໃສ່. Yeah. Take the papaya. ໃສ່ນ້ຳປາ. And put saltfish. ໃສ່ບັກນາວ. And put lemon. ໃສ່ປາແດກ. And put, yeah, bad fish. ປາແດກເປັນຕອນ. The last. ແຕ່ປາແດກຂອງເຮົາຊິບໍ່ໃສ່ແບບນີ້ເນາະ ຈະມີທ່າພິເສດແມ່ນບໍ່? But ຕ້ອງໃສ່ປາແດກ. We don't put the ມັນຊິມີໂຕເປັນປາເນາະ ເປັນປາ ມັນຊິມີທ່າຈັ່ງຊັ້ນເນາະ. ຊິກເກັນເພິ່ນເຮັດເປັນ ສະນັ້ນສະນຸກເກີກໍຕ້ອງເຮັດເປັນເນາະ. ຂໍເບິ່ງເພິ່ນລະເຕັ້ນເປັນຕາ. Chicken can do, so snooker can do. ຂໍສຽງດົນຕີເນາະ ພີ່ນ້ອງ ຮ້ອງໄດ້ຮ້ອງນຳເພງນີ້ນຳກັນ ສົ້ມຕຳ. Yeah, we sing together this song. ພີ່ນ້ອງ ຂໍສຽງຕົບມື. ສົ້ມຕຳ ຕຳບັກຫຸ່ງ ສົ້ມຕຳ ເອົາຕຳບັກຫຸ່ງ ສົ້ມຕຳ ເອົາບັກຫຸ່ງມາໃສ່ ໃສ່ນ້ຳປາ ໃສ່ກະປິໜ້ອຍໜຶ່ງ ໃສ່ນ້ຳປາ ໃສ່ກະປິໜ້ອຍໜຶ່ງ ເອົາໃສ່ປາແດກໜ້ອຍໆ ເອົາໃສ່ປາແດກໜ້ອຍໆ ເອົາໃສ່ປາແດກໜ້ອຍໆ. ຊິມ ຊິມ taste. ເປັນແນວໃດ? ເຄັມ. Oh, so salty. ເອົາມາໃສ່ສົ້ມຕຳ ເອົາ ຂໍເຊີນທຸກຄົນລຸກຢືນຂຶ້ນ. Yeah, stand up, please. Stand, pray together. ເບິ່ງ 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 ສົ້ມຕຳ ຕຳບັກຫຸ່ງ ສົ້ມຕຳ ເອົາ ຕຳບັກຫຸ່ງ ສົ້ມຕຳ ເອົາບັກຫຸ່ງມາໃສ່ ໃສ່ນ້ຳປາ ໃສ່ກະປິນິດໜຶ່ງ ອາຈາຈາຈາ ໃສ່ນ້ຳປາ ໃສ່ກະປິໜ້ອຍໜຶ່ງ ເອົາໃສ່ປາແດກໜ້ອຍໆ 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 ເອົາໃສ່ປາແດກໜ້ອຍໆ. ດຽວ ຂໍເຈົ້າ ເປັນຕາຊິເຄັມເນາະ ໃສ່ປາແດກຫຼາຍແມ່ນແລ້ວ. ເຈົ້າຈັບເອົາຈາກຄົກເຈົ້າໄປໃຫ້ຊິກເກັນຊິມ ຊິກເກັນຈັບເອົາຈາກຄົກຊິກເກັນມາໃຫ້ສະນຸກເກີຊິມເບິ່ງແລ້ວວ່າເປັນແນວໃດ. ໂອ້ ມີລີລາ ມີລີລາຫຼາຍ. ໂອ້ ຊິກເກັນລອງໃຫ້ລາວຊິມດູ ຄົກເຈົ້າເປັນແນວໃດ? ຫຍິບຈາກຄົກເຈົ້າໃຫ້ລາວຊິມເບິ່ງ. ໂອເຄ. ມັນເຂົ້າຕາເນາະ ມັນເຂົ້າຕາ. ເປັນຈັ່ງໃດ ແຊບບໍ່? Taste. ເຜັດທັງເຄັມ. So spicy and very salty. ຊິກເກັນຊິມຂອງລາວມັນເປັນແນວໃດ? ນົວຂີ້ມື ນົວຂີ້ມື. ລ້າງມືຫຼືຍັງ? ຍັງ ບໍ່ໄດ້ລ້າງ ບໍ່ເປັນຫຍັງ. ຢູ່ໃນນີ້ຖ້າຜູ້ໃດບໍ່ເຮັດ I forget to wash my hand. ຢູ່ໃນນີ້ຖ້າຜູ້ໃດບໍ່ເຮັດ ເຮົາຊິໃຫ້ອອກມາເນາະ. If you don't do to follow them, we gonna point you to come here. ເພາະວ່າເຮົາຢືນຢູ່ນີ້ ເຮົາເຫັນໝົດທຸກຄົນເນາະ. ສະນັ້ນ ຂໍເຊີນ Yeah, we can see all of you. ເຊີນທຸກຄົນຢືນຂຶ້ນເນາະ ເຮົາຈະເຮັດນຳກັນ. ຂໍເບິ່ງ So please stand up all and we pray together. ຕຽມອີກຄັ້ງໜຶ່ງເນາະ ອີກຄັ້ງໜຶ່ງ. ທຸກຄົນຕ້ອງເຮັດ ເພາະວ່າຖ້າບໍ່ເຮັດ ເອົາໃສ່ປາແດກ ເອົາໃສ່ປາແດກໜ້ອຍໆ. ກຳມະການຢ່າລືມເບິ່ງຜູ້ໃດຫັ້ນນະ ບໍ່ແອວອອກ ໂອເຄ ອອກມາໄດ້. ໂອເຄ ອີກເທື່ອໜຶ່ງ ເອົາໃສ່ປາແດກໜ້ອຍໆ. ຈັບເອົາຈາກຄົກຕົວເອງ ແລ້ວໄປໃຫ້ຄົນຂ້າງໆຊິມເບິ່ງວ່າເປັນແນວໃດ. Okay, take from yourself to give to another one to taste. ແຊບບໍ່? Is it taste? ໂອ້ ແຊບຫຼາຍເນາະ. ເອົາມາໃສ່ ນອນລົງເລີຍ ຈະໄດ້ຟັງສຽງເພງ. ເອົາລະ ເຈົ້າ. ສະນັ້ນກ່ອນທີ່ຈະຟັງເພງເນາະ ເຮົາຈະມີການນຳນະມັດສະການຈາກທີມນະມັດສະການ. To him because he is God, Jesus. ໃຫ້ທຸກຄົນທີ່ຈະຕຽມໃຈຂອງເຮົາເນາະ ເພື່ອຈະໄດ້ນະມັດສະການພະເຈົ້າ ໃຫ້ໃຈຂອງເຮົາທີ່ຈະໄດ້ສັນລະເສີນພະເຈົ້າ ເພາະພະເຈົ້າຢູ່ທີ່ນີ້. Jesus is here. The Holy Spirit is here. Thank you for your love, grace, and mercy. This moment, we come here in the presence to bow down, to seeking your face, to seeking your happiness, and to seeking the kingdom of God. Center in our life, that is Jesus. Jesus. We worship to God our Lord. Hallelujah. Today is the day of Elijah. And today is the day of Ezekiel. And today is the day of David. And today is the day of Elijah. Hallelujah. We worship to him. We pray to him. Today is the day of Elijah. Just like what Moses, righteous and being restored. These are the day of Messiah. They are the message of the world. We are the ones of Jesus Christ. We carry the way of the Lord. Behold, he comes, riding on the cloud, shining like the sun. At the trumpet call, so lift your voice, the children live, and out to the hill salvation comes. These are the day of the Savior. The dry bones becoming as fresh. These are the days of the servant David, rebuilding the temple of praise. These are the day of the harvest, the field are crying the world. We are the rebel for righteous, preparing the work of the Lord. Behold, he comes, riding on the cloud, shining like the sun. At the trumpet call, so lift your voice, the children live, and all to the salvation comes. Amen. Hallelujah. These are the day of Elijah. Hallelujah. Hallelujah. So we pray to God. We worship Him and we dance together. Hallelujah. Feel free your time. This is your time to worship to God. Hallelujah. These are the day of Elijah, declaring the words of the Lord. These are the days of the These are the day of Messiah. They are the message of Lord. We are the ones of Jesus Christ. Declare the way of the Lord. Behold, he comes, shining on the cloud, shining like the sun. At the trumpet call, lift your voice, the children live, and out to the hill salvation comes. These are the day of the Savior, the dry bones becoming as fresh. These are the day of the servant David, rebuilding the temple of praise. These are the day of the harvest, the field are crying the world. We are the rebels for righteous, declaring the way of the Lord. Behold, he comes, riding on the cloud, shining like the sun. At the trumpet call, so lift your voice, the children live, and out to the hill salvation comes. Behold, he comes, riding on the cloud, shining like the sun. At the trumpet call, so lift your voice, the children live, and out to the hill salvation comes. Hallelujah. There's nobody like you. There's nobody like Jehovah. There's nobody like Jehovah. Behold, he comes, shining on the cloud, shining like the sun. At the trumpet call, lift your voice, the children live, and out to the hill salvation comes. Behold, he comes, riding on the cloud, shining like the sun. At the trumpet call, lift your voice, the children live, and out to the hill salvation comes. ອາເມນ. ເຮົາສະແດງຍິນດີໃນພະເຈົ້າ, ສະແດງຍິນດີ ເຢຊູໃຫ້ຍິນດີ, ເຮົາສັນລະເສີນພະເຈົ້າໃຫ້ສະແດງຍິນດີ. Hallelujah. Jesus, we celebrate to you. ສະແດງຍິນດີ ເຢຊູມາທີ່ນີ້. ອາເມນ. ສະແດງຍິນດີ. ສະແດງຍິນດີ ເຢຊູເຮົາຍິນດີ. ອາເມນ. ສະແດງຍິນດີ ເຢຊູເຮົາຍິນດີ. ສະແດງຍິນດີ ເຢຊູເຮົາຍິນດີ. ຮາເລລູຢາ. ສະແດງຍິນດີ. ສະແດງຍິນດີ ເຢຊູເຮົາຍິນດີ. ອາເມນ. ກັບຄືນມາສູ່ ສົ່ງຄືນມາສູ່ ສົ່ງຄືນມາສູ່ ພະເຢຊູຊົງເປັນພະເຈົ້າ. He is light to the world. Any place that we go, with His light shining first. Light of the world, you step down into darkness. Open my eyes, let me see. ພະບິດາ ຂໍຄວາມຮັກ ຂໍສັນຕິສຸກຂອງພະອົງ ຂໍກຳລັງ ຈົ່ງຖອກເທລົງເທິງພວກລູກໃນເວລານີ້. ຂໍພະວິນຍານບໍລິສຸດຂອງພະອົງຊົງເຄື່ອນໄຫວພວກລູກ, ສຳຜັດພວກລູກ ໃຫ້ໄດ້ຮັບກຳລັງ, ໃຫ້ໄດ້ຮັບຄວາມຮັກ, ຄວາມເປັນນ້ຳໜຶ່ງໃຈດຽວ. ຂໍພະອົງຊົງໂປດເມດຕາພວກລູກທຸກຄົນ. ຈຶ່ງອະທິຖານທຸກສິ່ງໃນນາມຂອງພະເຢຊູພະເຈົ້າ. ອາເມນ. ຂໍເຊີນທຸກຄົນນັ່ງລົງ. ຂໍເຊີນພີ່ນ້ອງນັ່ງລົງ. ທີ່ຜ່ານໄປມື້ນີ້ກໍເປັນບົດເພງເນາະ ຊຶ່ງໄດ້ນຳໂດຍເນາະ ທ່ານສຸກະເສນ ແລະ ນາງສາວປັດເຊຍເນາະ. ຕາມທາງໜ້າພີ່ນ້ອງຍັງມີເນາະ ຖ້າຢາກແບ່ງປັນກັນນຳເນາະ ເນື່ອງຈາກວ່າສະຖານທີ່ເຮົາເນາະ ກະຄັບແຄບໜ້ອຍໜຶ່ງ ແຕ່ວ່າເຊື່ອ ແລະ ຫວັງວ່າພີ່ນ້ອງເນາະຈະຢູ່ໄດ້ເພື່ອຮັບຊົມຮັບຟັງການບົດເພງ ຫຼື ສິນລະປິນທີ່ຕ່າງໆທີ່ໄດ້ຕຽມມາໃນຄ່ຳຄືນນີ້ເນາະ. ຕໍ່ໄປຈະເປັນການກ່າວຈຸດປະສົງຂອງເຈົ້າພາບນະເນາະ. ຂໍເຊີນໃນຄ່ຳຄືນນີ້ ຂໍຕົບມືໃຫ້ກັບເຈົ້າ ຮັລໂຫຼ ສະບາຍດີພີ່ນ້ອງທຸກຄົນເນາະ. ເພື່ອນໆ ສະບາຍດີບໍ່? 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 ສຽງເດັກນ້ອຍຍັງບໍ່ເນາະ. ກໍກ່ອນອື່ນເລີຍ ພວກເຮົາຢາກຈະຂອບຄຸນພະເຈົ້າສຳລັບວັນນີ້ເນາະ ທີ່ໃຫ້ພວກເຮົາໄດ້ມີໂອກາດມາຢູ່ຮ່ວມກັນເນາະ ເພື່ອຈະຟັງບົດເພງມ່ວນ ເພື່ອເຮັດກິດຈະກຳຮ່ວມກັນ. ສະນັ້ນເນາະ ຂ້າພະເຈົ້າເອງກໍຂໍເປັນຕົວແທນຂອງທຸກໆຄົນຂຶ້ນມາກ່າວຈຸດປະສົງຂອງງານເທື່ອນີ້. ເທື່ອນີ້ເນາະ ຖືວ່າພວກເຮົາມີຈຸດປະສົງຫຼາຍຢ່າງດ້ວຍກັນເນາະ ແຕ່ຫຼັກໆແມ່ນເພື່ອເປັນການຖວາຍກຽດແດ່ພະເຈົ້າເນາະ ເພື່ອພະເຈົ້າຂອງເຮົາຈະໄດ້ຮັບກຽດ ແລະ ເພື່ອເປັນການພົບປະນັກສຶກສາເນາະ ນັກຮຽນທີ່ພັກການເທີມແລ້ວ ຫຼືວ່າມີໂອກາດເລີ່ມຮຽນມາເນາະ ມາພົບປະກັນໄດ້ທີ່ນີ້ ແລະ ເພື່ອເປັນການພົບປະນັກຮ້ອງສິນລະປິນດ້ວຍກັນດ້ວຍເນາະ ສິນລະປິນຄຣິສຕຽນທັງຫຼາຍເນາະ ໄດ້ມີໂອກາດໄດ້ເຮັດກິດຈະກຳຮ່ວມກັນ ຮ້ອງເພງຮ່ວມກັນເນາະ ໂດດເຕັ້ນຮ່ວມກັນ. ອັນນີ້ຄືຈຸດປະສົງຂອງພວກເຮົາເນາະ ແລະ ເພື່ອເປັນການອີກຢ່າງໜຶ່ງເນາະ ພີ່ນ້ອງເຫັນເຄື່ອງດົນຕີຂ້າງຫຼັງເນາະ ແມ່ນໄດ້ຈາກການຖວາຍຂອງພີ່ນ້ອງນັ້ນເນາະ ແຕ່ລະຂອງພີ່ນ້ອງອະທິຖານເພື່ອເລື່ອງນີ້ດ້ວຍເນາະ. ມີຈຸດປະສົງໜຶ່ງກໍຄືເປັນການສົມທົບທຶນເນາະ ພີ່ນ້ອງສາມາດຖວາຍໄດ້ຄືເຄື່ອງດົນຕີ ພີ່ນ້ອງຈະເຫັນກອງຖວາຍຢູ່ທາງເຂົ້າເນາະ ກອງນ້ອຍໆເນາະ ແຕ່ວ່າຂອງພີ່ນ້ອງຖວາຍ ຖ້າພີ່ນ້ອງມີໂອກາດ. ອັນນີ້ຄືຈຸດປະສົງຂອງພວກເຮົາເນາະ ແລະ ຕໍ່ໄປນີ້ຈະມີລາຍການຫຼາຍຢ່າງທີ່ພີ່ນ້ອງສາມາດຮັບຊົມໄດ້ເນາະ ທັງເພງ ແລະ ກະເກມອີກເນາະ ການແຈກຂອງຂວັນດ້ວຍ. ສະນັ້ນຂໍພີ່ນ້ອງເນາະ ຮັບຊົມລາຍການຕັ້ງແຕ່ຕົ້ນຈົນຈົບ ນະບັດນີ້ເລີຍເນາະ. ຂໍພະເຈົ້າອວຍພອນ. ເຮົາຈະພົບໃຜກ່ອນ? ພີ່ນ້ອງຢາກຈະຟັງເພງຈາກສິນລະປິນທີ່ເພິ່ນໄດ້ຕຽມມາຫຼືຍັງ? ຢາກຟັງຫຼືຍັງ? ຢາກເນາະ. ຕໍ່ໄປຈະເປັນວົງ ມິດຕະພາບ ເນາະ ມິດຕະພາບ ເພິ່ນຈະມາ ເພິ່ນຈະມາໂຊສຽງເພງ. ແມ່ນແລ້ວ ເພິ່ນຈະມາດ້ວຍບົດເພງທີໜຶ່ງ ຄືເພງຢ່າຍອມແພ້ເນາະ. ແລະ ບົດເພງ ສຳລັບພວກເຮົາຊື່ວ່າວົງມິດຕະພາບ ນັກດົນຕີທັງເບິດກໍມາແຕ່ທົ່ວປະເທດ ຕັ້ງແຕ່ເໜືອຕະຫຼອດໃຕ້. ມືໂຊໂລຊື່ເປ້ ມາຕັ້ງແຕ່ຕໍ່ແດນຈີນ ແລ້ວກໍມືເບສ ຕອນນີ້ຫຼິ້ນກີຕາສຳຮອງ ມາຕັ້ງແຕ່ຕໍ່ແດນຂະເໝນ ຊື່ແອັດ ແອັດ ສຳລັບມືກອງຊື່ຄຳພີ ມາຈາກຕໍ່ແດນຫວຽດນາມ. ຂະນ້ອຍ ມາແຕ່ຕໍ່ແດນໄທ. ສຳລັບເພງທີ່ຮ້ອງຕໍ່ໄປນີ້ຊື່ວ່າ ຢ່າຍອມແພ້. ແມ່ນວ່າໃນຊີວິດຮັບໃຊ້ ຫຼືໃນການຕິດຕາມພະເຈົ້າໄປ ຊິມີບັນຫາຫຼາຍປານໃດກໍຕາມ ຂໍໃຫ້ເຮົາມີກຳລັງຕໍ່ສູ້. ຂໍເພງນີ້ໃຫ້ຟັງແລ້ວເກີດກຳລັງໃຈໃນການຕິດຕາມພະເຈົ້າ.